ສະບາຍດີທ່ານຜູ້ຊົມຜູ້ຟັງ ຜູ້ຕິດຕາມແອັບລາວແຮມທຸກທ່ານ. ພົບກັນອີກໃນວາລະໃນເດືອນ 3 ໃນຄລິບຕໍ່ຈາກເດືອນກ່ອນ ເປັນ ເອີ້ນວ່າພະຍາດຂອງຜູ້ອາຍຸສູງ ໃນຫຼາຍພະຍາດ. ຄຳຖາມທີ່ຕັ້ງໄວ້ວ່າ ດ້ວຍເຫດໃດຜູ້ສູງອາຍຸຈຶ່ງພົບມັກເປັນພະຍາດກວ່າຜູ້ທີ່ອາຍຸກາງຄົນ ຫຼືວ່າຜູ້ທີ່ອ່ອນ? ອາທິດທີ່ຜ່ານມາ ທ່ານໝໍໄດ້ເວົ້າກ່ຽວກັບຫຼາຍພະຍາດ ກ່ຽວກັບຜູ້ທີ່ສູງອາຍຸ ຫຼືອາຍຸສູງ ພົບໃນພະຍາດຫຼາຍອັນ ເຊັ່ນ ພະຍາດເບົາຫວານ, ການສູນເສຍຄວາມຈຳ ຫຼືການຮັບຟັງທີ່ບໍ່ໄດ້ຍິນ, ພະຍາດກະດູກເສື່ອມ, ພະຍາດອັກເສບຂໍ້ດູກ, ພະຍາດມະເຮັງ ແລະ ພະຍາດຂອງປອດ ປະມານຢ່າງນັ້ນ. ຖັດຈາກນີ້ ທ່ານໝໍຈະເລົ່າອີກບາງພະຍາດທີ່ມັກພົບ ຢ່າງເຊັ່ນ ພະຍາດສຳລັບຜູ້ເຖົ້ານີ້ເປັນເຊັ່ນ ຄວາມດັນເລືອດສູງ, ພະຍາດຊຶມເສົ້າ, ພະຍາດໄຂມັນ, ພະຍາດໄຂຫຼັງຊຳເຮື້ອ, ພະຍາດໄຂ້ຫວັດໃຫຍ່, ເສັ້ນເລືອດສະໝອງຕີບ, ການຕິດເຊື້ອທາງເດີນປັດສະວະ ແລະ ຄວາມຜິດປົກກະຕິທາງເດີນອາຫານ ແລະ ພະຍາດຫືດ, ພະຍາດອ້ວນ ແລະ ພະຍາດຜິວໜັງ 10 ກວ່າພະຍາດ. ໃນຄລິບນີ້ຈະເວົ້າແຕ່ສອງບາງອັນ ໃຫ້ຜູ້ຟັງທາງບ້ານຕິດຕາມ ເພື່ອດູແລຜູ້ເຖົ້າຢູ່ໃນບ້ານໃນເຮືອນຂອງຕົນ ເຊິ່ງທີ່ເຄີຍພົບຢູ່ເລື້ອຍໆ ຄືພະຍາດຄວາມດັນເລືອດສູງ. ສ່ວນພະຍາດຄວາມດັນເລືອດສູງ ຢູ່ໃນຄລິບກ່ອນ ທ່ານໝໍກໍໄດ້ແນະນຳໂດຍລາຍລະອຽດຜ່ານມາແລ້ວເນາະ, ແຕ່ກໍໄດ້ແນະນຳວິທີການຮັກສາດູແລຕິດຕາມຂອງຜູ້ເຖົ້າໃນຄວາມດັນເລືອດສູງ ແລະ ໃນຄລິບຕໍ່ໄປ ທ່ານໝໍຈະເວົ້າໂດຍລາຍລະອຽດຕື່ມກ່ຽວກັບພະຍາດຄວາມດັນເລືອດສູງ, ເພາະວ່າຄວາມດັນເລືອດສູງມັນເກີດຂຶ້ນໄດ້ນຳຜູ້ເຖົ້າ ເພາະວ່າຜູ້ເຖົ້າມັນຈະມັກສະສົມໄຂມັນ ແລະ ຄວາມດັນມັນກໍຜັນປ່ຽນໄປຕາມອາຍຸ. ແລະ ກໍທ່ານໝໍໄດ້ເວົ້າໃນຄລິບກ່ອນໆຜ່ານມາ ແມ່ນການຕິດຕາມດູແລຂອງຜູ້ເຖົ້າໃຫ້ມີເຄື່ອງວັດຄວາມດັນເລືອດໃຫ້ເປັນປະຈຳເຮືອນ. ອີກຢ່າງໜຶ່ງແມ່ນພະຍາດທາງເດີນອາຫານກໍມັກພົບທີ່ສຸດ, ເຊິ່ງຜູ້ເຖົ້າສ່ວນຫຼາຍເມື່ອແກ່ຊະລາໄປ ຄວາມຕອບຮັບທາງດ້ານໂພຊະນາການສ່ວນຫຼາຍກໍບໍ່ໄດ້ຍອມຮັບ ແລະ ມັກຈະ ກະເພາະມັກຈະມີບັນຫາເນາະ ເປັນລຳໄສ້ແກ່ ເປັນກະເພາະຕ່າງໆ ແລະ ວຸ່ນວາຍລະບົບຍ່ອຍ ແລະ ເກີດຂຶ້ນເລື້ອຍໆ. ກິນອາຫານສ່ວນຫຼາຍທີ່ວ່າຕ້ອງເປັນອາຫານທີ່ມັນຍ່ອຍສະຫຼາຍງ່າຍ. ແລະ ບັນຫາທີສາມກໍຄື ພະຍາດທາງເດີນປັດສະວະ, ອັນນີ້ກໍເປັນບັນຫາໜຶ່ງ ເພາະມັນກ່ຽວພັນໂດຍສະເພາະກ່ຽວກັບຜູ້ເຖົ້າທີ່ເປັນເພດຊາຍ ມັກຈະປະສົບກ່ຽວກັບບັນຫາຂອງຕ່ອມລູກໝາກ ເຮັດໃຫ້ມີບັນຫາເລື່ອງການຖ່າຍເບົາທີ່ບໍ່ສະດວກ, ຖ່າຍເບົາໄປຫຼາຍເທື່ອ ຫຼືບໍ່ກໍປະເຊີນກັບບັນຫາເລື່ອງທີ່ໜິ່ວຕາມເສັ້ນທາງເດີນປັດສະວະ. ໂຕນີ້ກໍບັນຫາທີ່ຈະຕ້ອງມັກພົບ. ມັນມີຫຼາຍກໍລະນີເນາະ, ອາດຈະເປັນພາວະທີ່ເບົາ, ພາວະທີ່ກາງ ແລະ ໜັກ. ຄັນໜັກແລ້ວແມ່ນບັນຫາຕ້ອງໄປປຶກສາຫາໝໍຢູ່ຕາມສະຖາບັນການປິ່ນປົວທີ່ເຊື່ອຖືໄດ້. ອັນນີ້ບັນຫາທີ່ຕ້ອງພົບ. ສະນັ້ນ ບັນຫາພະຍາດທີ່ທ່ານໝໍເລົ່າມານີ້ ຂຶ້ນເປັນຫົວຂໍ້ ເພື່ອໃຫ້ທ່ານຜູ້ຊົມຜູ້ຟັງ ຜູ້ທີ່ມີຜູ້ເຖົ້າຜູ້ແກ່ຢູ່ທາງບ້ານ ພໍຈະໄດ້ດູແລເບິ່ງແຍງສຸຂະພາບຂັ້ນຕົ້ນໃຫ້ແກ່ຜູ້ເຖົ້າຜູ້ແກ່ຂອງພໍ່ແມ່ພີ່ນ້ອງຂອງພວກເຮົາໃນແຟນຄລັບຂອງລາວເຮວ. ຫວັງວ່າຈະໄດ້ຮັບການຮັບຊົມຮັບຟັງ ແລະ ຕິດຕາມຢ່າງເປັນປະຈຳກ່ຽວກັບພະຍາດທີ່ເຂົ້າມາເຖິງ. ໃນຄລິບໜ້າ ທ່ານໝໍຈະເວົ້າລາຍລະອຽດໃນການຮັກສາດູແລພະຍາດຄົນແກ່ຄົນເຖົ້າຢູ່ທີ່ກັບບ້ານ ດ້ວຍຄວາມຮູ້ທີ່ພື້ນຖານທີ່ມີ ແລະ ຈະຈັດໃຫ້ເປັນ ເອີ້ນວ່າຕູ້ຢາປະຈຳບ້ານ ເພື່ອເບິ່ງພໍ່ແມ່ປະຊາຊົນ ພໍ່ແມ່ພີ່ນ້ອງພວກເຮົາ ຜູ້ເຖົ້າຜູ້ແກ່ຢູ່ບ້ານ. ຂໍຄວາມສຸກຫວັງສະບາຍດີໃຫ້ແກ່ທຸກທ່ານທາງບ້ານ, ສຸຂະພາບແຂງແຮງ, ຕິດຕາມແອັບລາວເຮວຂອງພວກເຮົາເລື້ອຍໆ, ພວກເຮົາຈະມີຄຳຄວາມຮູ້ທາງດ້ານສຸຂະພາບ. ຂໍຂອບໃຈ.